ໂອ້ຍ ແມ່ນຫຍັງ? ໂອ້ ງາມເລີຍເນາະ. ເປີດໄວ້ແລ້ວນີ້ ຊິບໍ່ຂາດເນາະ. ໂອ້ຍ ໂອ້ ເກືອບທັງຕາຂ້ອຍ ຫຍັງອັນນີ້? ຍັງເຮີ້ຍນະ. ໂອ້ ຄັກແທ້ອັນນີ້ເນາະ. ໂອ້ ແຖມທັງກະຈອກ ແຖມທັງອັນນີ້ອີກບໍ່? ເບິ່ງໆ ເອົາ ມີເງິນບໍ່? ມີຫຍັງ ເງິນຕົກຫຼົ່ນປຸຢູ່ນີ້ນະ. ໂອ້ຍເນາະ ເອົ້າ ແມ່ນອີ່ຫຼີ. ມອງເຫັນຖະໜົນຫົນທາງເນາະ ປ້າລຸງທີ່ວ່າເພິ່ນເຄີຍຢູ່ໝ່ອງສະດວກສະບາຍ ພີ່ນ້ອງເອີຍເນາະ ກະຄືຊິຄິດຮອດບັນຍາກາດ ຫຼືວ່າວິວ ຫຼືວ່າແບບນີ້ເນາະ ພີ່ນ້ອງເນາະ. ຄິດຮອດກັນຢູ່ບໍ່ພີ່ນ້ອງ ຫຼືວ່າລືມໄລແບບເກົ່າແຫຼະເນາະ. ເມື່ອເຫັນຖະໜົນຫົນທາງແບບຊີ້ແລ້ວກະ ບາງຄູ່ບາງຄົນເນາະ ຫຼາຍຄູ່ຫຼາຍຄົນ ປ້າລຸງພໍ່ແມ່ໃຈດີ ພີ່ນ້ອງເອີຍ ທີ່ວ່າເພິ່ນໄດ້ອົບພະຍົບ ຫຼືວ່າໄປຢູ່ຝັ່ງຕ່າງປະເທດພຸ້ນເນາະ ຫຼືວ່າພີ່ນ້ອງປ້າລຸງ ພໍ່ແມ່ທີ່ວ່າເພິ່ນຢູ່ຝັ່ງໄທເນາະ ເພິ່ນເຫັນນີ້ກໍ ໂອ້ຍ ວ່າຊັ້ນເດ້ນີ້ ພີ່ນ້ອງເອີຍເນາະ. ຄິດຮອດຢູ່ແຫຼະ ບາງຄົນກໍໄດ້ ເພາະວ່າເຄີຍເດ້ເນາະ ເຄີຍຢູ່ໃນຖິ່ນຖານແບບນີ້ຫັ້ນນະ ພີ່ນ້ອງເອີຍ. ກະ ໂອ້ຍ ພີ່ນ້ອງເອີຍເນາະ ລຳບາກວ່າຊັ້ນຊະເນາະ. ລົດໃໝ່ໆ ລົດເຮົາຊື້ໃໝ່ໆນີ້ແຫຼະ ພີ່ນ້ອງ ກະລຸຍໂຄນລຸຍຕົມເຂົ້າມາເນາະ ເພື່ອຄົ້ນຫາເນາະ ວຽກງານຊ່ວຍກັນ ພີ່ນ້ອງເອີຍເນາະ. ເອົາ ພີ່ ໂອ້ຍ ເຫັນບໍ່ ລະວັງລົ້ມເດີ ມື່ນຊ້ຳເນາະ. ເອົາ ກ່ອນອື່ນພີ່ນ້ອງເນາະ ມື້ນີ້ກະທາງບ່າວຈັນກະວົນຄືນເຂົ້າມາຫາທາງບ້ານນ້ອງມະນີແສງຄືເກົ່າ ພີ່ນ້ອງເອີຍ ຫຼືວ່ານ້ອງຫົວເນາະ. ເພາະວ່າທາງບ່າວຈັນກະຖາມໄປແລ້ວຄລິບກ່ອນເນາະ ວ່າຊ່າງນັ້ນເພິ່ນຊິເອົາຄ່າເຫື່ອຄ່າແຮງສ່ຳໃດເນາະ ເປັນບັນໄດກັບເຮັດຊານ ບ້ານເຮົາເອີ້ນຊານ ຫຼືວ່າຝັ່ງໄທກໍຊິເອີ້ນອີ່ຫຍັງ ພີ່ນ້ອງເອີຍ ທີ່ເກັບນ້ຳວ່າຊັ້ນຊະເນາະ ໝ່ອງລ້າງຖ້ວຍລ້າງຈານຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນຊິເອົາລາຄາສ່ຳໃດວ່າຊັ້ນຊະເນາະ ກະ ໂອ້ ຄືຊິແພງຢູ່ນັ້ນແຫຼະວ່າຊັ້ນຊະ ແຕ່ແມ່ເພິ່ນແບບສົມທົບເນາະ ສົມທົບຢາກຊ່ອຍວ່າຊັ້ນ ແມ່ເພິ່ນກະຊ່ອຍພວກເຮົານຳມື້ນີ້ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນພີ່ນ້ອງເດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນ ເຈີກັນ. ໂອ້ຍ ຝົນເຊົາບັດຂີ້ຕົມບາດນີ້ ພີ່ນ້ອງເອີຍເນາະ ໂພດໂພໝາກໂມໝາກແຕງເນາະ. ອ້າຍ ຍ່ອງທ້າວຍ່ອງຕີນຄ່ອຍຍ່າງວ່າຊັ້ນຊະ ເພາະວ່າຢ້ານລົ້ມເນາະ. ໂສ້ງເສື້ອກໍເລີ່ມໃກ້ຊິເບິດແລ້ວ ພີ່ນ້ອງເອີຍ. ຝົນຕົກໄປຊີ້ເປື້ອນ ນຸ່ງຕົວເກົ່າກໍບໍ່ໄດ້ ຊິຫາມຸ້ງຊັກກໍບໍ່ມີບາດນີ້ ເຮັດຈັ່ງໃດດີເດ້ວ່າຊັ້ນເນາະ. ເອົາ ອົດເອົາອີກຈັກສອງມື້ ພີ່ນ້ອງເອີຍ ຫຼືວ່າມື້ອື່ນມື້ຮືເນາະ ກໍຊິໄດ້ພາກັນຫວນຄືນເມືອຊັກໂສ້ງຊັກເສື້ອຊະກ່ອນເນາະ. ເອົາ ມື້ນີ້ກໍຕິດຕາມເບິ່ງຊ່ອງມັນກ່ອນ ພີ່ນ້ອງເອີຍເນາະ. ໝູ່ເພື່ອນເພິ່ນກໍທະຍອຍອອກໄປເກືອບຈະເບິດແລ້ວ. ພໍດີມື້ນີ້ມີແມ່ໃຈດີເພິ່ນ ພີ່ນ້ອງເອີຍເນາະ ຝາກສິ່ງຂອງສິ່ງໜຶ່ງເນາະ. ດຽວໄປເບິ່ງໄປຊົມ ພີ່ນ້ອງເອີຍ ວ່າຈະມີເຊີໄພເນາະ ຊິເປັນຜູ້ໃດນັ້ນ ດຽວຕິດຕາມເບິ່ງເນາະ. ດີອົກດີໃຈ ພີ່ນ້ອງເອີຍ ທາງບ່າວຈັນກະ ໂອ້ຍເນາະ ຂໍຂອບອົກຂອບໃຈທາງແມ່ບຸນມີເນາະ ຢູ່ທາງຝັ່ງຕ່າງປະເທດຫຼາຍໆ ທີ່ມອບໝາຍໃຫ້ທາງບ່າວຈັນເປັນສະພານບຸນໃຫ້ເນາະ ຍັງບີແບ່ງນ້ຳຈິດນ້ຳໃຈໃຫ້ລູກໃຫ້ຫຼານ ກະ ໂອ້ຍ ແມ່ເອີຍເນາະ ສາທຸນຳຫຼາຍໆເດີ ໃຫ້ໄດ້ບຸນສຸນທານ ໃຫ້ແມ່ອາຍຸໝັ້ນຂວັນຍືນ ໃຫ້ປາສະຈາກໂລກໄພໄຂ້ເຈັບເນາະ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີແມ່ເດີເນາະ ສາທຸ ພີ່ນ້ອງເອີຍ. ໄປເນາະ ໄປລຸ້ນໄປເບິ່ງກັນ ພີ່ນ້ອງ ວ່າຊິເຊີໄພຫຍັງເນາະ. ອ້າວ ໃຜຊິເປັນຜູ້ໂຊກດີ ໄປ ພີ່ນ້ອງເອີຍ. ໂອ້ຍ ສັ່ນມັນມື່ນເນາະ ທາງກໍໄດ້ ຢ້ານລົ້ມເດ້ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກະເບິດພໍດີແຜ່ນປາເຊື້ອລາກະເນາະ. ໂອ້ ຜູ້ຊ່າງເພິ່ນກະເພື່ອເຮືອນແລ້ວພໍດີ ເປັນໂລກປອດພໍດີ ລາວກໍໄດ້ສືບເອົາແຕ່ອັນຂີ້ຝຸ່ນຄວັນເນາະ ເປັນຝຸ່ນລະອອງຂອງຜາໄມ້ເຊື້ອລາ ພີ່ນ້ອງເອີຍ. ຈັ່ງໃດກໍຕາມແຕ່ເນາະ ພີ່ນ້ອງເນາະ ເຮັດວຽກເຮັດງານສູ້ກັນແຫຼະວ່າຊັ້ນຊະເນາະ. ໂຕ ເອົາ ຖ້າໃຫ້ເພິ່ນຟັງສຽງອັນນັ້ນເພິ່ນຈັກເລັກຈັກໜ້ອຍກ່ອນ ພີ່ນ້ອງເອີຍ ໃຫ້ເພິ່ນເຮັດວຽກກ່ອນ ເພາະວ່ານັ່ງຢູ່ຕະລຸ່ມຕະລ່າງບໍ່ໄດ້ເລີຍມື້ນີ້ເນາະ. ຝົນກໍຢຸດແລ້ວພີ່ນ້ອງເອີຍ ເຊົາມິດແລ້ວເນາະ ມິດສະໝ້ອຍສະໝີບາດນີ້. ໂຕ ເນາະ ພີ່ນ້ອງເນາະ ກ່ອນຊິລ່ຳລາກັນອອກໄປທາງອື່ນທາງໄກ ກະຄລິບນີ້ພີ່ນ້ອງເອີຍ ທາງບ່າວຈັນກະຊິເຂົ້າມານີ້ແຫຼະພີ່ນ້ອງເນາະ ກະເບິ່ງນ້ອງໆເພິ່ນກ່ອນພີ່ນ້ອງເອີຍ. ໂອ້ ມີເລື່ອງລາວດີໆຫຼາຍຢ່າງມື້ນີ້ເນາະ ທັງນ້ຳຫູນ້ຳຕາ ຟ້າຝົນກໍຕົກ ພີ່ນ້ອງເອີຍ ຂ້ອຍໂລດ ໂອ້ຍ ກະມັງຢູ່ເນາະ ວ່າບໍ່ມີຄັນຈ້ອງ ບໍ່ມີຄັນຮົ່ມຢູ່ ແທ້ໂລດ ເຫັນຄັນຈ້ອງຕົວເອງມີຢູ່ ເພິ່ນແຖມມານຳລົດເນາະ ຊື້ລົດໃໝ່ແລ້ວ ເພິ່ນແຖມອີຊູຊູມານຳວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ນ້ຳຍັງບໍ່ທັນກັນ ອັນ ພາກັນຂົນຂຶ້ນບໍ່ນີ້? ທາງຊ່າງເພິ່ນກໍຈອງແພັກໜຶ່ງທີ່ເຫຼືອໃຫ້ທາງບ່າວບຸນກັບບ່າວໄລ. ເອົ້າ ເປັນຫຍັງຄືຈອງແພັກດຽວ? ຈະໄດ້ຍໍໄດ້. ໂອ້ ຢາກໄດ້ຍໍໜ້ອຍແລ້ວແມ່ນໄດ້ກິນໜ້ອຍເດີເຈົ້າເດີ ບໍ່ຕ້ອງກິນຫຼາຍເດີ ມື້ໜ້າມື້ໃນເດີ. ສະບາຍດີເນາະ. ໂອ້ ສະບາຍດີອີກຮອບໜຶ່ງເດີ. ໂອ້ຍເນາະ ໃສ່ໜ້າແຕ່ລະຄົນຄືມີແຕ່ໜ້າເລ່ໆແທ້ນີ້ເນາະ. ພີ່ນ້ອງຫົວ ຫຍັບມາໃກ້ນ້ອງອັນນີ້ພີ່ເນາະ ແລ້ວກໍໃຫ້ບ່າວໄລຫຍັບໄປອີກເບິ່ງຢູ່. ໂອ້ ເບິ່ງຫັ້ນພີ່ນ້ອງ ເພິ່ນຊິຍໍເຂົ້າມາແລ້ວບໍ່? ຍໍເຂົ້າບໍ່? ຊິຟ້າວໄດ້ໄໝເດີ? ຮະ? ເພິ່ນຊິຍໍເຂົ້າມາແລ້ວ. ເນາະ ຂ້ອຍໂລດຢາກຢູ່. ເອົາ ຟັງສຽງແດ່ ໃຫ້ທາງບ່າວບຸນເພິ່ນໜິບໄມ້ໜິບຫຍັງໃສ່ແດ່ເນາະ. ບໍ່ໄດ້ບໍ່? ບໍ່ຄ່ອຍຫຼາຍເນາະ. ຍ່າງໄດ້ໜຶ່ງເຕີ. ເອົາ ນີ້ແຫຼະພີ່ນ້ອງເນາະ ກະກ່ອນຊິພາກັນອອກທາງອື່ນທາງໄກເນາະ ຟ້າຝົນກະຫາກະຢຸດພີ່ນ້ອງເອີຍ. ແມ່ນ ເບິດມື້ ເບິດມື້ເອົາຊື່ໆມື້ນີ້ເນາະ. ເປື້ອນເບິດແລ້ວພີ່ນ້ອງ. ເພາະວ່າອັນນາເຮົາເປັນຈັ່ງຊີ້ນີ້ ໂອ້ຍ ພໍດີດຳມ່ວນນີ້. ໂອ້ ເພິ່ນກ່ຽວແລ້ວຍັງຊິດຳຢູ່. ເວົ້າເຖິງຫັ້ນນະ ເວົ້າເຖິງວ່າຍາມດຳນາ ເຂົາວ່ານາເຮົາເປັນດິນລວຍໆຈັ່ງຊີ້ເດ້. ຄືຊິບໍ່ເຈັບຫົວປະມື. ອັນນີ້ສັກປານໃດແຂນຈົນກົງ. ວ່າກັນໄປເນາະ. ຫຍັງໃນມືຄືງາມແທ້ນະ? ໂອ້ ອັນຄັນຈ້ອງອັນນີ້. ໂອ້ ຊິມາໃຫ້ຂ້ອຍບໍ່? ບໍ່ແລ້ວ ຂອງຂ້ອຍແລ້ວ. ເອົາໄວ້ຕິດລົດຂ້ອຍ ເພາະວ່າມັນ ແຖມນຳລົດບໍ່? ແຖມນຳລົດ. ຂອງເຈົ້າກໍໄດ້ບໍ່? ບໍ່ ບໍ່ເຫັນ. ໂອ້ ບໍ່ໄດ້ແລ້ວ. ຊ່າງເປັນເລື່ອງຂອງເຈົ້າເນາະ. ເຮົາຕ້ອງໄປທວງ ຊອກເບິ່ງດີແລ້ວບໍ່? ຊອກໝົດແລ້ວ. ບໍ່ມີຕິຂອງເຈົ້າ? ໃຫ້ເບິ່ງ ເບິ່ງຫາ ຄັກແທ້ເນາະ. ຄັນຈ້ອງ ບໍ່ນະ ຂ້ອຍເບິ່ງຊິຈັບກວ່ານີ້ ຂະໜາດພົກພາແບບນັ້ນ ຂໍເບິ່ງກ່ອນເນາະ. ໂອ້ ຂ້ອຍລະຈົ່ມຢູ່ວ່າບໍ່ມີຄັນຈ້ອງຄັນຮົ່ມ ລົງລົດກໍບໍ່ໄດ້ແຕ່ເຊົ້ານີ້ພີ່ນ້ອງເອີຍເນາະ. ອີຊູຊູເນາະ. ຂ້ອຍເຫັນຢູ່ ຂ້ອຍວ່າແມ່ນຫຍັງຂ້າງຫຼັງ. ເນາະ ຄັນຈ້ອງ ມີປ້າລຸງຫຼາຍຄູ່ແຫຼະ ມີປ້າ ຕົກໃຈ. ດຽວ ປ້າລຸງຫຼາຍຄູ່ຫຼາຍຄົນເພິ່ນຄອມເມັນມາບອກພີ່ນ້ອງເອີຍເນາະ ເພິ່ນວ່າ ໂອ້ຍ ຊຸມເຈົ້າໄປກາງຄ່ຳກາງຄືນ ໄປທາງອື່ນທາງໄກເນາະ ທາງປ່ຽວ ຕິດເຫຼັກຕິດດາແນວປ້ອງກັນຕົວເອງໄວ້ແດ່ເດີ ເພິ່ນວ່າເນາະ. ອັນນີ້ພວກເຮົາກໍບໍ່ໄດ້ມີຄວາມຄິດແບບນັ້ນເລີຍເດ້ພີ່ນ້ອງເອີຍ. ບໍ່ໄດ້ມີເລີຍແຫຼະ ບໍ່ໄດ້ມີເລີຍ ບໍ່ໄດ້ມີຫຍັງເລີຍ. ມີແຕ່ຕົວແລະຫົວໃຈ. ແມ່ນ ເນາະ. ທາງອັນ ທາງຊ່ອງມາເບິ່ງກໍມີຄືກັນກະເນາະ ເພິ່ນເປັນຫ່ວງຫັ້ນແຫຼະເນາະ ໄປທາງອື່ນທາງໄກ ໄປຄົນດຽວກໍລະວັງແດ່ເດີເພິ່ນ. ໂອ້ ຍັງດອກຕິ ເຮົາໄປ ເຮົາໄປດີເນາະ ໄປກໍບໍ່ໄດ້ໄປ ເຮົາໄປດີ ຄືຊີ້ແລ້ວ ອັນເຮືອນ ອັນເພິ່ນເຫັນ ອັນເຮືອນນ້ອງຮັງ ໜຸ່ມເສື້ອແດງບໍ່? ແມ່ນ. ອໍ ເພິ່ນເອີ້ນໜຸ່ມເສື້ອແດງເດ້. ໜຸ່ມເສື້ອແດງ ລາວໃສ່ແຕ່ເສື້ອແດງຕະຫຼອດເດ້. ເພິ່ນວ່າກຳໄປໝູ່ບ້ານນັ້ນກໍເອົາໄມ້ເອົາຫຍັງໄປນຳແດ່ ປ້ອງກັນໄວ້ ພວກ ໂອ້ ຜົມວ່າປານນັ້ນຕິເນາະ ພີ່ນ້ອງເນາະ. ມີແຕ່ຄັນຈ້ອງນີ້ແຫຼະຂ້ອຍວ່າ ມາບໍ່ກວ່າຂ້ອຍຊິພວດໂລດເນາະ ເນາະ. ເຈັບເຕີບໄດ້ເນາະ ລອງບໍ່? ເນາະ ໃສ່ ຂໍເບິ່ງໄດ້ບໍ່ນີ້? ເອົາກາງລອງເບິ່ງ ມັນໃຫຍ່ມັນນ້ອຍສ່ຳໃດອັນນີ້ເນາະ. ແຕ່ເກົ່າບໍ່ຊົງຊິໃຫຍ່ປານໃດ. ໂອ້ຍ ແມ່ນຫຍັງ? ໂອ້ ງາມເລີຍເນາະ. ເປີດໄປແລ້ວນີ້ ຊິບໍ່ຂາດບໍ່ເນາະ. ໂອ້ຍ ໂອ້ ເກືອບທັກຕາຂ້ອຍ. ຫຍັງອັນນີ້? ຫຍັງເຮີ້ຍນະ? ໂອ້ ຄັກແທ້ອັນນີ້ເນາະ. ໂອ້ ແຖມທັງກະຈອກ ແຖມທັງອັນນີ້ອີກບໍ່? ເບິ່ງໆ ເອົາ ມີເງິນບໍ່? ມີຫຍັງ ເງິນຕົກຕົ້ນປຸຢູ່ນີ້ນະ. ໂອ້ຍເນາະ ເອົ້າ ເພິ່ນບໍ່ບອກເຈົ້າບໍ່? ໂທດ່ວນໂລດ ໂທໄປຫາທາງອັນເຊວຂາຍລົດໂລດ. ດຽວເຊວເພິ່ນລືມໄວ້ບໍ່ຈັກ. ເອີ ໂຊກດີແທ້ນີ້ເນາະ. ເບິ່ງຢູ່ຫັ້ນເນາະ. ໂອ້ ຈັກລ້ານເດ້ເນາະ ຂໍເຫັນກ່ອນເດີ. ຂໍເຫັນກ່ອນ. ເປັນຫຍັງ ເອົາໄປໄດ້ເລີຍ ມີແຕ່ເພິ່ນເຫັນກ່ອນ. ເອົາເນາະ ເປັນຫຍັງ ເຜີນ້ຳຖ້ວຍກໍໄດ້ເນາະຂ້ອຍ. ເອີ ຕ້ອງໄປຄືນເພິ່ນເດ້ເນາະ ວ່າ ໂອ້ ບອກເພິ່ນດ່ວນເດີ ເດີ. ໂອ້ ສອງແໜ້ພຸ້ນເດີ ເດີ. ນີ້ ນັບເບິ່ງຢູ່ ນັບເບິ່ງກ່ອນ ມັນເທົ່າໃດຫັ້ນ. ເບິ່ງກ່ອນ ໜຶ່ງ ໂອ້ ສັ່ນເລີຍ ໜຶ່ງ ສອງ ສາມ ນັບແນວນີ້ບໍ່ໄດ້ເປັນເດ້ຂ້ອຍ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 ຄືລ້ານໜຶ່ງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 11. ໂອ້ ເອົ້າ ສະແດງມັນເຫຼືອ ເອົາຄືນມາໃຫ້ຂ້ອຍອັນໜຶ່ງ. ຍັງຄືເຫຼືອ ມັນ ເພາະວ່າຂ້ອຍຍັດໃສ່ຊື້ກິນນີ້ມັນເຫຼືອ. ບໍ່ແມ່ນຂອງເຊວ ບໍ່ແມ່ນຂອງເຊວ ຂ້ອຍອັນເຮັດຄອນເທັນຊື່ໆ. ເອົາອີກແລ້ວ ເນາະ ປ້າລຸງຊິທ້ວງແລ້ວພີ່ນ້ອງເອີຍເນາະ ວ່າມຸກເກົ່າອີກແລ້ວ ວ່າຈັ່ນເອີຍ ບໍ່ປ່ຽນແດ່ກວ່າ ວ່າຊັ້ນເນາະ. ເດັກຫຍັງເນາະ. ເອົາ ພີ່ນ້ອງເອີຍເນາະ ມັນເຫຼືອດີບໍ່? ນັບຄັກໆຢູ່. ນັບອີກກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເຮີ້ຍ ເຈົ້ານັບບໍ່ໄດ້ດູດອອກໄດ້ກິນນີ້. ໜຶ່ງ ສອງ ສາມ ສີ່ ໄປນັບເບິ່ງດູຫັ້ນ ໄປນັບຄູ່ ນັບ 10. ເອີ ບໍ່ເພິ່ງເດ້ 2 ລ້ານ ເກົ້າ ເກົ້າໃບໜຶ່ງ ເກົ້າ ໂອເຄ ເກົ້າໃບໜຶ່ງກໍເປັນ 10. ໂດຍ ແມ່ນບໍ່ ອັນນີ້ກໍແມ່ນຫັ້ນແຫຼະເນາະ ເພິ່ນຝາກມາພີ່ນ້ອງເນາະ. ຄືແນວໃດ ອັນນີ້ຍັງງົງຢູ່ນີ້ນະ. ອັນນີ້ທາງແມ່ຕູ້ເພິ່ນຝາກມາໃຫ້ເນາະ. ເອີ ກໍເລີຍມາເຊີໄພຣສ໌ເຈົ້າໜ້ອຍໜຶ່ງ. ໃຫ້ໄດ້ເຮີ້ຍ ເຮີ້ຍ ໄດ້ບໍ່ໄດ້ນ້ອຍ ໄດ້ກິນເກືອບກະຈອກເຖິງຕາ ເນາະ. ອັນ ຂໍໂທດຂໍອະໄພພີ່ນ້ອງເອີຍເນາະ ນ້ອງໆເພິ່ນກໍມານັ່ງລຸ້ນນຳກັນ ເພາະວ່າທາງບໍ່ຈັນເຂົ້າມາຕອນທີ່ວ່າພາກັນມານັ່ງພັກຜ່ອນເນາະ. ຄືແມ່ເພິ່ນຢາກ ສຽງດັງແທ້ເນາະພີ່ນ້ອງເນາະ ຊິໄດ້ຍິນຢູ່ບໍ່? ເຮັດໃຫ້ລາວງາມໆດີກວ່ານະ. ເບິ່ງຊັ້ນ. ເອີ ແມ່ນບໍ່ຕູ້? ແມ່ນນະ ນີ້ແຫຼະ ເຮັດ ນີ້ ເຂົາບໍ່ໄດ້ບໍ່ຈັກ ບໍ່ລົງ ໄດ້ ນີ້ ນີ້ຫຍັງສຽງ. ໂອເຄ ສາມາດເຂົ້າເລື່ອງເລີຍສະບັດນີ້ພີ່ນ້ອງເອີຍເນາະ ກະເຮັດດິນໜ້ອຍໜຶ່ງເດີພີ່ນ້ອງເດີເນາະ. ເພື່ອຄວາມມັນສ້າງສັນໜ້ອຍໜຶ່ງເນາະ. ແຕ່ວ່າເປັນມຸກເກົ່າເດ້ ຈັກຊິຫາມຸກນີ້ໃດ ຂ້ອຍກໍໄດ້ເຊີໄພຣສ໌ປຶບໄປເບິດເລີຍ. ແນວໃດກໍໄດ້ເນາະ. ອັນນີ້ເນາະ ເປັນ ບໍ່ໄວ້ທີ່ເຮີ້ຍ ຄົນຫາກະຕົກ. ໂດຍ ອັນນີ້ເປັນເງິນຂອງທາງແມ່ບຸນມີເນາະ ແມ່ທີ່ມາຊ່ວຍນ້ອງຮົວເພິ່ນຫັ້ນແຫຼະເນາະ. ກ່ຽວກັບອັນສ່ວນສົມທົບໃນງົບການ ຕໍ່ເຕີມ ເຮັດຕໍ່ເຕີມເນາະ ບ້ານນີ້ແຫຼະວ່າຊັ້ນ. ເອົາ ເອົາໄມ້ບຸນໄລ່. ເອົ້າ ຍັງເລີຍບາດນີ້ ຊ່າງເມົາຝຸ່ນ. ໂອ້ຍ ພີ່ນ້ອງເອີຍເນາະ ມັນຄືຝຸ່ນຫຼາຍ. ສຽງປະລຶມຕຶມຕັ້ມນີ້ເດີ ຂໍໂທດຂໍອະໄພພີ່ນ້ອງເອີຍເນາະ. ໂດຍ ເບິ່ງເດີ ເບິ່ງເດີ ພີ່ນ້ອງເອີຍ ບາດນີ້ ເອົາ ອັນ ຈັ່ງຊັ້ນ ດຽວເຈົ້າສອງຄົນ ອັນ ອອກທາງພຸ້ນກ່ອນກໍໄດ້ເນາະ. ໂດຍ ໃຫ້ນ້ອງໆເພິ່ນນັ່ງຖ້າຢູ່ນີ້ເດີ. ໂດຍ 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 ເອົາ ຖ້າແປັບໜຶ່ງ ແປັບໜຶ່ງ ໄດ້ສອງພໍ ຖ້າແປັບໜຶ່ງ. ເອີ ນັ່ງເບິ່ງ ນັ່ງອັນລຸ້ນນຳກັນຊື່ໆ ພີ່ນ້ອງເອີຍເນາະ. ດຽວວ່າຊິບອກເນາະ. ໂດຍ ເນາະ ກະໂອເຄພີ່ນ້ອງເອີຍເນາະ ກະຂໍໂທດຂໍອະໄພ ເຮັດເປັນສີສັນໃນຄລິບຊື່ໆ ເມື່ອກີ້ນີ້ເນາະ. ໂດຍ ກະນີ້ແຫຼະພີ່ນ້ອງເອີຍເນາະ ແມ່ບຸນມີ ແມ່ຜູ້ທີ່ຊົດຊ່ວຍຜ່ານທາງຊ່ອງຂອງບ່າວຈັນຄົນແລກພີ່ນ້ອງເອີຍ ໃນເຂດຂອງໜອງຫົວເນາະ. ເພິ່ນກະເຫັນສາມກົກສາມເຂີຍເນາະ ຂຶ້ນມາຫຼາຍມື້ຫຼາຍວັນວ່າຊັ້ນ. ຄ່າໂຮງຄ່າຫ້ອງ ຄ່າຢູ່ຄ່າກິນເນາະ ຄ່າໄປຄ່າມາວ່າຊັ້ນຊະພີ່ນ້ອງເອີຍເນາະ. ເພິ່ນກະເລີຍຝາກນ້ຳຈິດນ້ຳໃຈມາໃຫ້ເນາະ ຄົນລະ ໂດຍ 1 ລ້ານກັບ 50 ພັນ ໂດຍ ໂດຍ ເນາະ. ໂດຍ ຄົນລະ 1 ລ້ານກັບ 50 ພັນເດີ. ໂດຍ ໂດຍ ສ່ວນທີ່ວ່າມັນເຫຼືອນະ ຊິເຄິ່ງປັນກັນເນາະ. ດຽວໃຫ້ບ່າວຄາລາກໍໄດ້ ວຸ້ນຊະ ເນາະ. ບໍ່ ຂ້ອຍຢາກໃຫ້ເຈົ້າ ໃຫ້ເຈົ້ານະ ກຳລັງແລ້ວຂ້ອຍບາດນີ້ເນາະ. ບໍ່ນະ ຂ້ອຍຢາກໃຫ້ເຈົ້າ ເຈົ້າ ຂ້ອຍຊິໃຫ້ເຈົ້າຄືກັນ ເຈົ້າຂີ່ນ້ຳມັນລົດຈັກຜູ້ດຽວເຈົ້າເນາະ. ບໍ່ເປັນຫຍັງດອກ. ເອົາໃຫ້ເຈົ້າ 100,000 ກໍຮອດບ້ານແລ້ວ. ໂອ້ຍ ເອົາ ບໍ່ຖຽງກັນ ບໍ່ຖຽງກັນຊະເນາະ ມາໃຫ້ຂ້ອຍກໍໄດ້. ເອົາ ຊັ້ນເອົາໄວ້ຈ່າຍຄ່າຫ້ອງມື້ແລງ. ໂອ້ຍ ຖືກຕ້ອງ. ເອົາເນາະ ຫານກັນຈັ່ງ ເບິ່ງເດີພີ່ນ້ອງເອີຍ ຂໍອະນຸຍາດນັບໃຫ້ເພິ່ນກ່ອນ. ຜູ້ລະ 1,050,000 ເນາະ. ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເອົາ. ເອົາໃຫ້ ຖືໄວ້ໂລດ ເບົາເຄີຍຫຼ້າຜູ້ນ້ອຍມານຳຫຼັງໝູ່ກ່ອນເນາະ. ໂດຍ. ຜູ້ມານຳຫຼັງມານ້ອຍນີ້ ຕ້ອງລ້ຽງເປັນພິເສດໄດ໋ເພິ່ນວ່າ ພີ່ນ້ອງ. ໂດຍ. ລູກຄືກັນ ຜູ້ໃດເປັນລູກຫຼ້ານີ້ເພິ່ນຊິແພງເປັນພິເສດແດ່ ເພາະວ່າຜູ້ໃຫຍ່ນີ້ເພິ່ນກົກປີກກ້າຂາແຂງແລ້ວວ່າຊັ້ນຊະ. ໂດຍ. ຖືວ່າເນາະ ເອົາ ນີ້ເວົ້າເຄີຍຫຼ້ານີ້ແຫຼະເນາະ. ແມ່ນ. ລາວຍັງ ໂດຍ ໂດຍ ຍັງຈ່ອຍໆຢູ່ພີ່ນ້ອງເນາະ ລາວກິນຫຼາຍໆແດ່. ໂດຍ. ເນາະ ຂ້ອຍນະພຸງມັນອອກແລ້ວພີ່ນ້ອງເອີຍ ເພິ່ນຊິໄດ້ສ່ຳນີ້ກໍ ໂອ້ ແບ່ງມາໃຫ້ຂ້ອຍແດ່ ນີ້ ນີ້ແຫຼະ ເມຍລ້ຽງດີ. ເອົາ ພີ່ນ້ອງເອີຍ ກະສາມຄົນພວກເຮົາເນາະ ກະຊິເຫັນໄປນຳກັນແດ່. ໂດຍ. ເນາະ ນອນນຳກັນ ກິນນຳກັນນີ້ແຫຼະພີ່ນ້ອງເອີຍເນາະ. ບໍ່ຊັ້ນກະໄດ້ສ່ຳກັນເນາະ ເພິ່ນມັນໃຫ້ຄົນລະລ້ານຄືກັນເນາະ. ໂດຍ. ເພິ່ນວ່າຫານກັນເດີ ສາມຄົນຊຸມເຈົ້າ ແລ້ວກະສ່ວນທີ່ເຫຼືອນະໃຫ້ນ້ອງຫົວເພິ່ນວ່າຊັ້ນພີ່ນ້ອງເອີຍ. ໂອ້ ນ້ອງຫົວໄດ້ຫຼາຍເດ້. ໂດຍ. ເນາະ 3 ລ້ານພຸ້ນເດ້ພີ່ນ້ອງເອີຍເນາະ. ແມ່ນແລ້ວ ແຕ່ວ່າ ຊ່ວຍນ້ອງ ພຸ້ນແຫຼະພີ່ນ້ອງ ຊິຈັດການເບິ່ງເລື່ອງຊື້ອຸປະກອນເນາະ. ໂດຍ. ຊິສັ່ງເປັນໄມ້ເປັນຕອກມາເຮັດບັນດົງບັນໄດໃຫ້ເພິ່ນ. ຊ່ວງຄ່າຊ່າງນີ້ ບ່າວຈັນຖາມໄປແລ້ວລອບອັນກ່ອນ ຍັງບໍ່ທັນຮູ້ຊ້ຳ ເທົ່າໃດເກາະ. ລ່າສຸດນີ້ວຸ້ນຖາມວ່າລວມເບິດເນາະ ເອົາງ່າຍໆ ສະເພາະຊານກັບຄັນໄດນີ້ 2 ລ້ານ 5. ໂອ້ ເຮັດກະເທີບນຳ ເຮັດກະເທີບລົງໄປໃຫ້ນຳອີກ. ແມ່ນ. ມີປິດ ມີສັງກະສີປິດ. ໂອ້ ສັງກະສີປິດ ຄືໝ່ອຍຝົນຕົກເວລາລ້າງຖ້ວຍລ້າງບ່ວງຫັ້ນແຫຼະ. ຄັນໄດຄືກັນ ເຮັດສັງກະສີແຜ່ນໜຶ່ງລົງມາ. ອັນຄັນໄດໂຕນີ້ບໍ່? ຄັນໄດໂຕນີ້ບໍ່ ຄືຄັນໄດໂຕນັ້ນ? ອັນເທົ່າໃດກໍໂຕ ຄັນໄດໂຕນັ້ນນີ້ ອັນແບບວ່າເຮົາເຮັດໃຫ້ບັນໄດມັນທຳມະດາກໍໄດ້ ແຕ່ວ່າເຮົາເນັ້ນແຕ່ບັນໄດໂຕນີ້ນະ ຢາກໃຫ້ເປັນບັນໄດໃຫຍ່. ແມ່ນບໍ່? 2 ລ້ານ 5 ຫຼືວ່າ 3 ລ້ານບໍ່ຈັກ. 3 ລ້ານບໍ່? ໄດ້ຍິນວ່າ 3 ລ້ານ. ລືມແລ້ວຂ້ອຍ ເຫັນບໍ່? ຄືໄດ້ຍິນຢູ່ເມື່ອກີ້ນີ້ ຄືວ່າ 3 ລ້ານເນາະ. ເນາະ. 3 ລ້ານ ແລ້ວກໍມາເຮັດອັນນີ້ອີກ ເປັນລົມທີ່ວ່າຂ້ອຍຊິປ່ຽນຫັ້ນນະ ມາເບິ່ງ ຄິດໄປຄິດມາແລ້ວມັນຄືແພງແທ້ 5 ລ້ານລວມເບິດ. ຖ້າ ໂອ້ຍ ເຊົາກ່ອນກໍໄດ້ຊະພີ່ນ້ອງເອີຍ ເອົາເປັນສີມາທາກໍໄດ້ ເນາະ ສີທາ ເອົາສີທາເອົາກໍງາມ ດີເດ້ນີ້. ແມ່ນ. ຈັ່ງກໍບໍ່ໄດ້ ຖ້າເຮົາງັດອອກນີ້ ສັງກະສີນີ້ມັນຊິເສຍເບິດ ເນາະ. ແມ່ນແຫຼະ. ມັນຊິສິ້ນເປືອງໄປຫຼາຍ. 3 ລ້ານ ສີຊົມພູນີ້ຊິໂອເຄຢູ່ບໍ່? ແມ່ນແຫຼະ ສະເພາະຄັນໄດກັບອັນນັ້ນ 3 ລ້ານ. ມາຕໍ່ເຮັດໂຕນີ້ບໍ່ 2 ລ້ານ 5 ລ້ານ. ດຽວຈັ່ງລົມກັນຫຼັງໄມກໍໄດ້ ໂຕນັ້ນເນາະ. ໂດຍໆ ຕໍ່ລອງກັນໃໝ່ ມັນເປັນໄປໄດ້ບໍ່ ຫຼືວ່າຈັ່ງໃດກໍດຽວຄຸຍກັນໃໝ່ເນາະ. ໂດຍ. ດຽວເຮົາມາລົມກັນກັບເລື່ອງໂຕນີ້ກ່ອນ ບັດນີ້ ໂດຍ ພີ່ນ້ອງເອີຍເນາະ ພໍດີແມ່ເພິ່ນມີນ້ຳຈິດນ້ຳໃຈຮັກແພງສາມກົກສາມເຂີຍຂອງພວກເຮົາເນາະ. ໂດຍ. ກະນີ້ແຫຼະພີ່ນ້ອງເອີຍເນາະ ກະແມ່ບຸນມີເດີເນາະ. ໂດຍ. ຊື່ເພິ່ນຢູ່ທາງພຸ້ນແຫຼະພີ່ນ້ອງເອີຍ ເພິ່ນຢູ່ທາງຝັ່ງຕ່າງປະເທດເນາະ ເພິ່ນວ່າບໍ່ຕ້ອງບອກລັດບອກຫຍັງກໍໄດ້ດອກວ່າຊັ້ນເນາະ. ໂດຍ. ແມ່ຢາກໃຫ້ທັງສາມຄົນຊຸມເຈົ້າເດີວ່າຊັ້ນພີ່ນ້ອງເອີຍເນາະ. ໂດຍ. ເອົາ ມີແຕ່ຢາກໃຫ້ທັງທີລະຄົນແລ້ວກັນເນາະ. ໂດຍ. ໃຫ້ນ້ອງໃໝ່ປ້າຍແດງເຮົາສາກ່ອນພີ່ນ້ອງເອີຍເນາະ. ມີຄວາມຮູ້ສຶກແນວໃດເນາະ ໂດຍ ໃນການມານຳລຸງນຳປ້ານຳລຸງນີ້ແຫຼະພີ່ນ້ອງເອີຍ ຍ່າງຕາມຮ່ອງປ່ອງຕາມທຽມ ເປັນຕາຢາກຍ່າງນຳຫຼັງຢູ່ບໍ່ເນາະ ກິ່ນຂີ້ເຕົ່າໝິ່ນຢູ່ບໍ່ນະ? ໂດຍເນາະ ກະດີໃຈພີ່ນ້ອງເນາະ ທີ່ທາງບ່າວເຜິ້ງໄດ້ມາຮ່ວມເຮັດວຽກແບບນີ້ນຳທາງລຸງເນາະ. ກະມີທາງລຸ້ນໃຫຍ່ເພິ່ນເນາະ ກະບ່າວເຜິ້ງກະເປັນຄົນຜູ້ນ້ອຍກວ່າໝູ່ເນາະ ອາຍຸກະຫາກະ 26 ປີ ກະຂາດຕົກບົກຜ່ອງບ່ອນໃດກະຖາມທາງລຸງຜູ້ເພິ່ນມາກ່ອນເນາະ. ໂດຍ ແຄ່ນີ້ແຫຼະ ຄ່ອຍຮຽນໄປເນາະ. ໂດຍ ນີ້ແຫຼະເນາະ ທາງບ່າວເຜິ້ງຊິຜິດພາດແນວໃດກະຄອມເມັນມາພີ່ນ້ອງເນາະ ທາງບ່າວເຜິ້ງອ່ານທຸກຄອມເມັນພີ່ນ້ອງເນາະ ບາງຄອມເມັນກະບໍ່ໄດ້ຕອບ ກະຊິອ່ານຄືເກົ່າພີ່ນ້ອງເນາະ. ໂດຍ ໂດຍ ເກັບທຸກຂໍ້ມູນ ເວລາເພິ່ນຄອມເມັນມາ ເຈົ້າ ຊິຄ່ອຍເຕາະຄ່ອຍອີ່ຫຍັງໄປນີ້ແຫຼະ ບໍ່ມີໃຜເກັ່ງກວ່າໃຜເດີພີ່ນ້ອງເດີເນາະ. ໂດຍ ບາງຄູ່ບາງຄົນວ່າ ໂອ້ຍເນາະ ສູ້ວ່າຈັນບໍ່ໄດ້ ຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະ. ຄົນເຮົາຄືເວົ້າຫັ້ນແຫຼະພີ່ນ້ອງ ຄືນ້ຳນີ້ແຫຼະ ມີຂຶ້ນມີລົງເນາະ. ບາງເທື່ອພາຍພາກໜ້າຂ້ອຍອາດຊິໄດ້ເພິ່ງພາເຈົ້າກໍມີເນາະ. ໂດຍ ແນວໃດຂ້ອຍໄປບໍ່ຖືກກໍບອກກັນເດີເນາະ. ໂດຍ ເບິ່ງກັນເດ້ພີ່ນ້ອງເອີຍເນາະ. ເອົາ ກໍຝາກຂອບອົກຂອບໃຈທາງແມ່ເພິ່ນແດ່ ມີຫຍັງຢາກບອກເພິ່ນບໍ່ນີ້? ໂດຍເນາະ ກະທາງລູກກະບໍ່ມີຫຍັງຕອບບຸນແທນຄຸນທາງແມ່ບຸນມີເນາະ. ກ ະມີແຕ່ຄຳເວົ້າຄຳຈາ ແລະກະຄຳອວຍພອນອວຍໄຊ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ ຮ້າຍບໍ່ໃຫ້ພານ ມານບໍ່ໃຫ້ບຽດ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກເດີແມ່ເດີເນາະ. ທີ່ສຳຄັນກໍຄືສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ. ໂດຍ ໂດຍ ສາທຸ ໂດຍ ສາທຸເນາະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ທາງບ່າວບຸນເພິ່ນເປັນຜູ້ມາກ່ອນພີ່ນ້ອງເອີຍເນາະ. ໂດຍ ກ່ອນຊິບ່າວເຜິ້ງເພິ່ນມານຳຫຼັງເນາະ. ເອົາ ສຳລັບບ່າວບຸນພີ່ນ້ອງເອີຍເນາະ ຕັ້ງແຕ່ເລີ່ມຕົ້ນມາຮອດປັດຈຸບັນເນາະ ກະຄວາມຮູ້ສຶກ ຖາມວ່າຄວາມຮູ້ສຶກເນາະ ດີພີ່ນ້ອງເອີຍເນາະ ແລ້ວກໍດີໃຈທີ່ໄດ້ມາຮ່ວມງານເນາະ ນຳລຸງຈັນພີ່ນ້ອງເອີຍເນາະ ດຶງເຂົ້າມາເພື່ອຢາກໃຫ້ມີແນວເຮັດແນວທຳເນາະ. ໂດຍ ເພາະວ່າບ່າວບຸນກໍໄດ້ສຶກສາກ່ອນຊິໄດ້ມາຮ່ວມນຳລຸງຈັນກໍເປັນ 3-4 ເດືອນພຸ້ນລະພີ່ນ້ອງເອີຍເນາະ. ເພື່ອຊິຕັດສິນໃຈ ເພາະວ່າຢ້ານເຮົາໄດ້ອອກມາແຕ່ວຽກແລ້ວ ມັນບໍ່ຜົນສຳເລັດຫັ້ນນະພີ່ນ້ອງ. ໂດຍ ຊິກັບໄປຄືນກັບທາງນັ້ນບໍ່ເອົາອີກຫັ້ນນະພີ່ນ້ອງເອີຍເນາະ. ໂດຍ ແລ້ວກໍມາຢູ່ນຳລຸງຈັນ ລຸງຈັນກໍໄດ້ຊັບພອດເນາະ ບອກສອນພີ່ນ້ອງເອີຍເນາະ. ໜຶ່ງ ການເວົ້າການຈາເນາະ. ໂດຍ ກິລິຍາມາລະຍາດ ອັນນີ້ເຮົາບໍ່ຕ້ອງ ລຸງເພິ່ນກໍແນະນຳພີ່ນ້ອງ ແລ້ວກໍຖ່າຍຄລິບເນາະ. ບຸນກໍ ໂອ້ຍ ເວົ້າເອີອະລະພີ່ນ້ອງເອີຍເນາະ. ທັງປ້າລຸງເພິ່ນກໍຄອມເມັນບອກຢູ່ ອັນໃດທີ່ວ່າເຮົາເວົ້າບໍ່ຖືກ ຫຼືວ່າການຊິເວົ້າຊິຈາ ຫຼືວ່າຈັ່ງໃດຫັ້ນນະພີ່ນ້ອງ ເພິ່ນກໍບອກ ທັງ FC ເພິ່ນກໍຄອມເມັນມາຢູ່ເນາະ. ໂດຍ ຈັ່ງໃດກໍທັງໝົດທັງມວນເນາະ ຕ້ອງຂໍຂອບຄຸນ ຂອບຄຸນຂອບໃຈທາງລຸງຈັນພີ່ນ້ອງເອີຍເນາະ. ໂອ້ ໂດຍ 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 ທີ່ຄອຍ ຍິນດີ ເບິ່ງເນາະ ບອກສອນໂດຍມາຕະຫຼອດພີ່ນ້ອງເອີຍເນາະ ຈົນຄວາມຝັນຂອງບ່າວບຸນເນາະ ກໍຄືນີ້ແຫຼະພີ່ນ້ອງເອີຍເນາະ ມີເງິນມີຄຳພໍໄດ້ກຸ້ມຄອບກຸ້ມຄົວເນາະ ບໍ່ຕ້ອງໄປທາງອື່ນທາງໄກຫັ້ນນະພີ່ນ້ອງເອີຍ. ນອນຢູ່ໃນຄອບໃນຄົວກໍເບິ່ງແຍງກັນຢ່າງໃກ້ຊິດເນາະ. ໂດຍ ດີໃຈຫຼາຍພີ່ນ້ອງເອີຍເນາະ. ຂອບຄຸນທາງລຸງຈັນຫຼາຍໆເນາະ. ເນາະ ມີແຕ່ຢາກໃຫ້ພີ່ແຫຼະພີ່ນ້ອງເອີຍເນາະ. ໂດຍ ສິ່ງສຳຄັນນີ້ກໍຂາດບໍ່ໄດ້ແຫຼະເນາະ ທາງແມ່ໃຈດີເພິ່ນ ໂດຍ ຄອຍຊັບພອດແຫຼະ ຢ່າງເຊັ່ນວ່າມື້ນີ້ແຫຼະນີ້ພີ່ແຫຼະເນາະ ເພິ່ນແບ່ງນ້ຳຈິດນ້ຳໃຈໃຫ້ເນາະ ແມ່ບຸນມີເດີເນາະ. ເຈົ້າ ເອົາ ຂອບມຸກຂອບໃຈເພິ່ນ ທາງບຸນເອງພີ່ນ້ອງເອີຍເນາະ ກະຂໍຂອບຄຸນ ຂອບມຸກຂອບໃຈເດີ ທາງແມ່ບຸນມີເນາະ ຢູ່ທາງຕ່າງປະເທດພີ່ນ້ອງເອີຍເນາະ ທີ່ໄດ້ມີນ້ຳຈິດນ້ຳໃຈເຜື່ອແຜ່ເນາະ ຊ່ອຍຄ່າຢູ່ຄ່າກິນທັງລູກໆເນາະ ໄປມາກໍຕ້ອງມີຄ່າໃຊ້ຈ່າຍ ທາງແມ່ເພິ່ນກໍຄິດເຫັນເນາະ ກໍຂໍຂອບຄຸນ ຂອບຄຸນ ຂອບມຸກຂອບໃຈເດີແມ່ບຸນມີເດີເນາະ. ແມ່ໃຫ້ມາສ່ຳນີ້ເນາະ ກໍຂໍໃຫ້ແມ່ໄດ້ຮັບຄືນຮ້ອຍເທົ່າພັນເທົ່າເດີແມ່ເດີເນາະ. ປາດຖະໜາສິ່ງໃດ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ສິ່ງສຳຄັນໃຫ້ສຸຂະພາບຮ່າງກາຍແຂງແຮງເດີແມ່ເດີ. ສາທຸເນາະ ສາທຸເນາະ. ນີ້ແຫຼະເນາະ ທາງບ່າວຈັນກໍຝາກນ້ອງໆນະ ພີ່ນ້ອງທີ່ເພິ່ນມາເນາະ ນຳຫຼັງ ກະມີຢູ່ສາມປັດໄຈຫຼັກໆເນາະ ການທີ່ເຮົາຈະເປັນສະພານບຸນທີ່ດີໄດ້. ໜຶ່ງຄືວາຈາດີເນາະ ຄິດດີເນາະ ທຳດີຫັ້ນແຫຼະວ່າຊັ້ນຊະເນາະ. ສາມຢ່າງນີ້ເນາະ ເວົ້າດີ ວາຈາດີ ໃຜກໍຢາກເບິ່ງຢາກຊົມວ່າຊັ້ນຊະເນາະ. ນ້ຳໃຈດີເນາະ. ເອົາ ມີຈິດໃຈທີ່ງົດງາມ. ເອົາ ໂອເຄ ສະພີ່ນ້ອງກໍເວົ້າຫຼາຍໃຫຍ່ຫ່າງເນາະ. ໂດຍ ຂອບໃຈຫຼາຍ ມື້ນີ້ເນາະ. ໂດຍ ສະບາຍດີເນາະ. ເອົາ ຂອບມຸກຂອບໃຈຫຼາຍໆ ທາງບ່າວຈັນກໍ ໂອ້ຍ ພີ່ນ້ອງເອີຍເນາະ ຂອບໃຈທາງແມ່ເພິ່ນຫຼາຍໆເນາະ. ໂອ້ຍ ພີ່ນ້ອງເອີຍ ເພິ່ນໃຫ້ຄົນລະ 1 ລ້ານພຸ້ນເດ້ເນາະ. ຖ້າເປັນເງິນໄທເຮົາກໍປະມານ 1,500 1,600 ພຸ້ນເດ້ພີ່ນ້ອງເອີຍ. ໂອ້ຍເນາະ ເອົາ ສາທຸຫຼາຍໆ. ເພິ່ນກຳລັງຊິພາກັນເຮັດອີ່ສັງບາດນີ້. ເອົາ ໄປຊະພີ່ນ້ອງເອີຍເນາະ ກະມັນຊິຄ່ອຍຊິຄ່ຳແລ້ວບາດນີ້ ກະຊິພາກັນຫາທາງອື່ນທາງໄກໄປກ່ອນພີ່ນ້ອງເອີຍ. ບາດນີ້ຊິພາທາງບ່າວບຸນເພິ່ນລົງໄປຢ້ຽມແມ່ນ້ອງວິເພິ່ນກ່ອນເນາະ. ເອົາ ຈັ່ງໃດກະຕິດຕາມເບິ່ງຊົມນຳກັນເພີ່ມເຕີມອີກຕື່ມເນາະ. ສຳເລັດເນາະ ຢູ່ເທິງເນາະອ້າຍເນາະ. ໂອ້ ພີ່ນ້ອງເອີຍ ຮຽບຮ້ອຍແລ້ວ. ໜ້າຊິເປັນມື້ອື່ນພຸ້ນບໍ່ຈັກ ເງິນຊິອອກຊະອັນນີ້ເນາະ. ຢ້ານແມ່ນຢູ່ເດີຂ້ອຍວ່າ ທາງບ່າວບຸນເພິ່ນໜ້າຊິອອກມື້ອື່ນພຸ້ນອັນນີ້ເນາະ. ໂອ້ ນ້ອງເພິ່ນກຳລັງປັດກວາດຄວັນກຸລຸກກຸ້ມກ້ອມຢູ່ພີ່ນ້ອງເອີຍເນາະ. ໂອ້ ພີ່ ກຳລັງຊິກົບໄມ້ເນາະ. ເອົາ ເຮືອນງາມໄດ້ກໍຍ້ອນຊ່າງພີ່ນ້ອງເອີຍເນາະ. ຊ່າງຊິມີງານໄດ້ກໍຍ້ອນມີຜູ້ໃຫຍ່ໃຈດີວ່າຊັ້ນຊະເນາະ. ເອົາ ໂອເຄແລ້ວຊະພີ່ນ້ອງ ຄລິບນີ້ທາງບ່າວຈັນຂໍໂຕລາກ່ອນແລ້ວ ຊ່າງເດີເນາະ. ມື້ອື່ນຊິເຂົ້າມາຫາໃໝ່ອີກເນາະ. ຂອບໃຈຫຼາຍໆຊ່າງເນາະ. ເຫັນໄດ້ຍິນວ່າປະມານ 3 ລ້ານບໍ່ ສະເພາະເຮັດຊານກັບອັນນີ້ນະ ລາຄານີ້ກໍແບບຫຼຸດລຸ້ຍກັນອີກກໍໄດ້ບໍ່ເນາະ? ປຶກສາກັນກ່ອນເດີເນາະ ເພາະວ່າງົບກໍມີບໍ່ຫຼາຍພີ່ນ້ອງເອີຍ. ເອົາ ຕິດຕາມເບິ່ງ ຕິດຕາມເບິ່ງ ນີ້ແຫຼະ ອັນນີ້ກໍ ເອົາ ລົດອັນນັ້ນລົງນຳ ເອົາ ດຽວຈັ່ງລົມກັນນຳຫຼັງກໍໄດ້ເນາະ. ໄປຊະພີ່ນ້ອງເອີຍ ທາງເຮົາຄລິບນີ້ສະບາຍດີກ່ອນ ນ້ອງເພິ່ນ ນ້ອງເອີຍ ອ້າຍຊິຂໍລາກ່ອນແລ້ວບາດນີ້ເດີ ບໍ່ຢາກໄກຈາກເຈົ້າ ເວລານັ້ນບັດໄລ່ມາຊະແລ້ວ ພີ່ນ້ອງເພິ່ນວ່າເນາະ. ໄປພີ່ນ້ອງ ຂໍຕົວກ່ອນເດີ ຄລິບນີ້ສະບາຍດີ ສະຫວັດດີ. ງາມພີ່ນ້ອງ ກ້ຽງໂອ່ງໂຕ່ງບາດນີ້ ອັນປັດຮຽບຮ້ອຍບໍ່ເທິງເຮືອນ? ແປນເອີເຕີດບໍ່? ແປນແລ້ວເນາະ ເອົາທຳຄວາມສະອາດເອົາເດີ ຮັກສາບາດນີ້ພີ່ນ້ອງ ເພິ່ນເຮັດໃຫ້ງາມເດ້ ແນວໃດມັນຊິຮຸ່ງຊິເຮືອງໄປໜ້າກະເຮັດເອົາເນາະ.